ສີ່ໜ່ວຍພັກຂຶ້ນກັບຮາກຖານບ້ານນາບໍ່. ຈັດພິທີເລື່ອນສະມາຊິກພັກສຳຮອງຈຳນວນ 11 ສະຫາຍ ຂຶ້ນສົມບູນ ແລະ ຮັບຮອງເອົາມະຫາຊົນຜູ້ກ້າວໜ້າຈຳນວນ 13 ສະຫາຍເຂົ້າພັກສຳຮອງ. ໄປບໍ່? ໂອເຄ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ເວລາຂອງການລາຍງານຂ່າວທ້ອງຖິ່ນ ຈາກທາງສະຖານີໂທລະພາບແຂວງສະຫວັນນະເຂດ. ເຊິ່ງເລີ່ມຕົ້ນຂ່າວທ້ອງຖິ່ນຂອງເຮົາໃນມື້ນີ້, ພວກເຮົາຈະໄປຕິດຕາມເບິ່ງທີ່ຂ່າວ ສີ່ໜ່ວຍພັກທີ່ຂຶ້ນກັບຮາກຖານບ້ານນາບໍ່ ຈັດພິທີເລື່ອນສະມາຊິກພັກສຳຮອງຈຳນວນ 11 ສະຫາຍຂຶ້ນສົມບູນ ແລະ ຮັບເອົາມະຫາຊົນຜູ້ກ້າວໜ້າຈຳນວນ 13 ສະຫາຍເຂົ້າພັກສຳຮອງ. ໃນຕອນເຊົ້າວັນທີ 11 ພຶດສະພາ 2016 ຢູ່ທີ່ສະໂມສອນໂຮງຮຽນມັດທະຍົມສົມບູນບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ, ສີ່ໜ່ວຍພັກທີ່ຂຶ້ນກັບຮາກຖານພັກບ້ານນາບໍ່ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຈຳນວນ 11 ສະຫາຍ, ຍິງເຈັດສະຫາຍ ຂຶ້ນສົມບູນຢ່າງເປັນທາງການ. ໂດຍການເປັນປະທານຂອງສະຫາຍ ສຸກດາລາ ເທບພະໄຊ ກຳມະການພັກເມືອງ, ຫົວໜ້າໂຄສະນາອົບຮົມເມືອງເຊໂປນ. ຮາກຖານພັກບ້ານນາບໍ່ມີສີ່ໜ່ວຍພັກຂຶ້ນກັບໜ່ວຍພັກ ມສ ນາບໍ່, ໜ່ວຍພັກນາບໍ່ 1, ໜ່ວຍພັກນາບໍ່ 2 ແລະ ໜ່ວຍພັກນາບໍ່ 3. ມີສະມາຊິກພັກທັງໝົດ 68 ສະຫາຍ, ຍິງ 23 ສະຫາຍ, ໃນນັ້ນສົມບູນ 58 ສະຫາຍ, ຍິງ 17 ສະຫາຍ, ສຳຮອງ 10 ສະຫາຍ, ຍິງຫົກສະຫາຍ. ໃນພິທີຕາງໜ້າສະມາຊິກພັກສຳຮອງຈຳນວນ 11 ສະຫາຍ, ຍິງເຈັດສະຫາຍ ຂຶ້ນຜ່ານໃບປະຕິຍານຕົນ ຈະຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດ, ເປັນແບບຢ່າງທີ່ດີ, ໃຫ້ກາຍເປັນສະມາຊິກພັກທີ່ດີເດັ່ນ, ຈະເຄົາລົບປະຕິບັດລະບຽບຕ່າງໆຂອງພັກວາງອອກ. ຈາກນັ້ນ, ຕາງໜ້າເລຂາໜ່ວຍພັກທັງສີ່ໜ່ວຍພັກກໍໄດ້ຂຶ້ນຜ່ານໃບອະນຸມັດຂອງເລຂາປະຈຳພັກເມືອງເຊໂປນ ວ່າດ້ວຍເລື່ອນຊັ້ນສະມາຊິກພັກສຳຮອງຈຳນວນ 11 ສະຫາຍ, ຍິງເຈັດສະຫາຍ ຂຶ້ນສົມບູນ ແລະ ເຄື່ອນໄຫວພາລະບົດບາດໜ້າທີ່ພາຍໃນໜ່ວຍພັກຂອງຕົນ, ພ້ອມທັງອະທິບາຍຄວາມໝາຍຄວາມສຳຄັນກ່ຽວກັບກົດລະບຽບຕ່າງໆຂອງສະມາຊິກພັກສົມບູນ. ໃນພິທີດັ່ງກ່າວໄດ້ຮັບເອົາມະຫາຊົນກ້າວໜ້າຈຳນວນ 13 ສະຫາຍ, ຍິງເຈັດສະຫາຍ ເຂົ້າເປັນສະມາຊິກພັກສຳຮອງຕື່ມອີກ, ເຊິ່ງລວມມີໜ່ວຍພັກ ມສ ນາບໍ່, ໜ່ວຍພັກນາບໍ່ 1, ໜ່ວຍພັກນາບໍ່ 2 ແລະ ໜ່ວຍພັກນາບໍ່ 3, ໜ່ວຍພັກໄອຍະການປະຊາຊົນເຂດ 3, ໜ່ວຍພັກ ມສ ເຊໂປນ. ໃນພິທີຕາງໜ້າມະຫາຊົນກ້າວໜ້າທັງຫົກໜ່ວຍພັກຂຶ້ນຜ່ານໃບປະຕິຍານຕົນ ຈະຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດເປັນແບບຢ່າງທີ່ດີໃຫ້ແກ່ມະຫາຊົນທົ່ວໄປ, ປະຕິບັດກົດລະບຽບຕ່າງໆຂອງພັກລັດວາງອອກ, ມີຄວາມສາມັກຄີພາຍໃນ ແລະ ພາຍນອກ. ຈາກນັ້ນ, ຕາງໜ້າເລຂາທັງຫົກໜ່ວຍຂຶ້ນຜ່ານໃບອະນຸມັດ ວ່າດ້ວຍການຮັບເອົາມະຫາຊົນຜູ້ກ້າວໜ້າຈຳນວນ 13 ສະຫາຍ, ຍິງເຈັດສະຫາຍ ເຂົ້າເປັນສະມາຊິກພັກສຳຮອງ, ທັງອະທິບາຍຄວາມໝາຍຄວາມສຳຄັນກ່ຽວກັບທຸງຊາດ, ທຸງພັກ, ຮູບທ່ານຜູ້ນຳ ແລະ ປຶ້ມຄູ່ມືຂອງພັກ. ສຸດທ້າຍ, ສະຫາຍ ສຸກດາລາ ເທບພະໄຊ ກຳມະການພັກເມືອງ, ຫົວໜ້າໂຄສະນາອົບຮົມເມືອງ ໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເຍືອງທາງແກ່ສະມາຊິກພັກເກົ່າ ແລະ ໃໝ່, ຈົ່ງພ້ອມກັນເອົາໃຈໃສ່ກຳແໜ້ນແນວທາງຂອງພັກລັດ, ພາລະບົດບາດໜ້າທີ່ຂອງສະມາຊິກພັກສົມບູນ ແລະ ສຳຮອງ, ປະຕິບັດກົດລະບຽບຕ່າງໆຂອງພັກລັດວາງອອກ ແລະ ຮຽກຮ້ອງໃຫ້ແຕ່ລະໜ່ວຍພັກຂະຫຍາຍສະມາຊິກພັກໃຫ້ເພີ່ມຂຶ້ນ, ສ້າງໜ່ວຍພັກໃຫ້ກາຍເປັນໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານ ແລະ ໃຫ້ກາຍເປັນບ້ານພັດທະນາຢ່າງແທ້ຈິງ.